ສະບາຍດີເຈົ້າ, ໂຕນີ້ເຮົາຈະມາຣີວິວສິນຄ້າຈິງຂອງເຕົາອົບຂະໜາດ 48 ລິດເນາະເຈົ້າ, ຍີ່ຫໍ້ຊິວເວີເຄສເດີເຈົ້າ ໂຕນີ້. ດຽວເຮົາຈະມາເບິ່ງຂ້າງໃນຕົວເຄື່ອງເນາະ, ເຊິ່ງຈະມີໂຕອັນຖາດຮອງນ້ຳມັນ ຫຼືວ່າໃສ່ປີ້ງພວກເຄື່ອງ ພວກຂະໜົມເນາະ, ເຮັດຂະໜົມເຄັກແມ່ນຫຍັງ. ແລ້ວກະຈະມີໂຕເຫຼັກປີ້ງມາໃຫ້ເນາະ ໂຕນີ້ນີ້ນະ, ແລ້ວກະໂຕເຫຼັກສຳລັບຈັບພວກຝາຖາດອອກເນາະ. ດຽວເຮົາຈະມາເບິ່ງວ່າທາງລຸ່ມນີ້ຈະມີລວດເຮັດຄວາມຮ້ອນນີ້ສອງເສັ້ນເດີເຈົ້າ, ສອງເສັ້ນລຸ່ມ ແລ້ວກະສອງເສັ້ນທາງເທິງເນາະເຈົ້າ. ໂຕນີ້ນີ້ມີສອງເສັ້ນນະ. ດຽວເຮົາຈະມາວັດແທກຂະໜາດໜ້ອຍໜຶ່ງເນາະ, ເຊິ່ງລວງຍາວຂອງໂຕເຄື່ອງນີ້ໄດ້ທີ່ 40 ຊັງຕີເດີເຈົ້າ. ໂຕນີ້ລວງສູງ ເຮົາຈະວັດແທກສະເພາະທາງໃນເນາະ, ລວງສູງນີ້ໄດ້ປະມານທີ່ 27 ເນາະເຈົ້າ. ໂຕຄວາມເລິກຂອງມັນ ຄວາມເລິກນີ້ໄດ້ປະມານ 30 ນະເຈົ້າ, 30 ຊັງຕີ. ດຽວເຮົາຈະມາອະທິບາຍວິທີການໃຊ້ງານໜ້ອຍໜຶ່ງເນາະເຈົ້າ. ໂຕດ້ານເທິງນີ້ແມ່ນໂຕປັບອຸນຫະພູມເດີເຈົ້າ, ເຊິ່ງສາມາດປັບໄດ້ເຖິງ 230 ເນາະ ໂຕນີ້ປັບ 230. ສ່ວນໂຕດ້ານລຸ່ມນີ້ແມ່ນໂຕຕັ້ງເວລາເດີເຈົ້າ, ໂຕນີ້ເຮົາຕັ້ງໄດ້ຮອດ 60 ນາທີເນາະ. ເຮົາປັບໂຕອຸນຫະພູມກ່ອນ ແລ້ວຄ່ອຍມາບິດໂຕເວລາເດີເຈົ້າ, ມັນຈຶ່ງເຮັດວຽກ. ຖ້າເຮັດວຽກມັນຈະຂຶ້ນສີແດງນີ້ເນາະ. ແລະ ໂຕນີ້ເປັນເມນູຄຳແນະນຳເນາະ, ໂຕນີ້ນີ້ຄືປີ້ງຊີ້ນນີ້ໃຊ້ເວລາ 10 ຫາ 15 ນາທີເນາະເຈົ້າ. ແລ້ວກະໂຕນີ້ຈະມີເປັນຄຳແນະນຳຄືກັນເນາະ, ໂຕນີ້ນີ້ຄືໂຕນີ້ປີ້ງໄກ່ເນາະ, ປີ້ງໄກ່ນີ້ໃຊ້ອັນອຸນຫະພູມທີ່ 230 ໃຊ້ເວລາອັນ 45 ຫາ 60 ນາທີເນາະ. ປີ້ງປານີ້ 210 ອົງສາ ໃຊ້ເວລາອັນ 15 ຫາ 20 ນາທີນະເຈົ້າ. ແລ້ວກະເມນູອື່ນໆເບິ່ງຕາມນີ້ເລີຍເຈົ້າ, ໃຊ້ງານງ່າຍໆນະເຈົ້າ. ສິນຄ້າຈິງແບບນີ້ແຫຼະເນາະ, ສີແດງງາມໆເລີຍໂຕນີ້. ໂອເຄ. ບອກລູກຄ້າໄດ້ ໂຕນີ້ຈະເປັນ